ສະບາຍດີ, ນີ້ຄືສຽງຈາກຊ່າງແກ້ວໂມບາຍ. ມື້ນີ້ເຮົາຈະມາເບິ່ງໄອໂຟນ 11 ໂປຣແມັກກັນເດີ້. ໂຕນີ້ເຄື່ອງອາການກໍຄືລູກຄ້າວ່າໃຊ້ຢູ່ດີໆ ແລ້ວເຄື່ອງກໍດັບໄປເອງ ໂດຍທີ່ວ່າບໍ່ໄດ້ເຮັດຕົກແຕກ ແລ້ວກໍບໍ່ໄດ້ຖືກນ້ຳພ້ອມເດີ້. ເຮົາຈະມາກວດເບິ່ງນຳກັນເລີຍວ່າມັນເປັນນຳຫຍັງ. ໂຕນີ້ເຮົາມາລອງຊາກແບັດເບິດແລ້ວ ມັນຂຶ້ນໂລໂກ້ລະດັບ ຂຶ້ນໂລໂກ້ລະດັບເດີ້. ໂຕນີ້ເຮົາຈະມາກວດເຊັກອີກຕື່ມວ່າມັນເປັນນຳຫຍັງ. ຫຼັງຈາກທີ່ເຮົາແກະກວດເບິ່ງແລ້ວ ເຮົາຮູ້ເລີຍວ່າມັນເປັນນຳແພເຊັນເຊີ. ເຮົາກໍເລີຍທຳການປ່ຽນໂຕໃໝ່ໄປເປັນໂຕແທ້ເດີ້, ທຳການຍ້າຍໄອຊີມາ ເພື່ອໃຫ້ສະແກນໜ້າໄດ້ຄືເກົ່າ. ຖ້າບໍ່ຍ້າຍໄອຊີມາກໍສະແກນໜ້າບໍ່ໄດ້ເດີ້. ຫຼັງຈາກເຮົາປ່ຽນຮຽບຮ້ອຍ ເຮົາກໍມາລອງເຮັດສະແກນໜ້າເບິ່ງວ່າໄດ້ບໍ່. ນີ້ ຍິ້ມຊ້າຍຍິ້ມຂວາໃສ່ໜ້ອຍໜຶ່ງ, ຍິ້ມບາດໃຈຊະດ້ວຍ. ນີ້ໄງ ຫຼັງຈາກທຳການສະແກນໜ້າໄດ້ປົກກະຕິທຸກຢ່າງແລ້ວ ເຮົາມາລອງເທສເບິ່ງເວລາໄດ້ປົກກະຕິ ກາຍ 3 ນາທີແລ້ວບໍ່ດັບ. ແລ້ວກໍແລ້ວ ການແປງກໍຈົບພຽງເທົ່ານີ້, ສົ່ງເຄື່ອງລູກຄ້າໄດ້ ເກັບຕັງ. ຜູ້ໃດມີຫຍັງສອບຖາມ ສາມາດຕິດຕໍ່ໄດ້ເດີ້ ໂດຍເບີໂທທີ່ຂຶ້ນໄວ້ຢູ່ແລ້ວຢູ່ເທິງນັ້ນ 96789164. ບໍ່ແປງກໍບໍ່ເປັນຫຍັງ, ສາມາດໂທປຶກສາໄດ້ ຫຼືວ່າແຊັດປຶກສາໄດ້ ທາງວອດແອັບ ແລ້ວກໍທາງຕິກຕັອກກໍໄດ້ເດີ້. ຂອບໃຈເດີ້ທີ່ມາໃຊ້ບໍລິການ. ຮ້ານແກ້ວໂມບາຍ ຕັ້ງຢູ່ບ້ານຈອມມະນີໃຕ້ ຢູ່ໃກ້ກົມພະລາຫຼັກ 5 ແຖວຫໍປະຊຸມ.